ສະບາຍດີພໍ່ແມ່ພີ່ນ້ອງ. ໃບນີ້ກິນໄດ້ ຕົວນີ້ກິນໄດ້ ມັນກິນໄດ້ເບິດໃບໄມ້ຫັ້ນ ມັນບໍ່ໄດ້ເບື່ອ. ມາຟັງພໍ່ເຖົ້າບອຍສຳພາດລຸງຄຽມພີ່ນ້ອງເອີຍ ລູກຊາຍຫຼ້າຂອງພໍ່ໃຫຍ່ພານ ຍາຍເງິງ ເພິ່ນເລົ່າໃຫ້ຟັງເນາະ ໄປຢູ່ຄຸກ 7 ປີພີ່ນ້ອງເອີຍ ແນວບໍ່ເຄີຍກິນກໍໄດ້ກິນ ກິນຮອດຂີ້ກ້ຽນ ກິນຮອດແມງກະສາບ. ກິນກັບກ້ອຍປາໄດ້. ແລ້ວອອກມານີ້ໄດ້ວາງອະນາຄົດແລ້ວນີ້. ໃຜນະ ຈື່ຢູ່ບໍ່? ຈື່ໄດ້ວ່າ ຈື່ງ່າຍ. ຂອງໜ້າມັນຍາວຄືເກົ່າ ກະຈື່ແລ້ວວ່າເນາະ. ເຄີຍລ້ຽງມັນ ເຄີຍລ້ຽງມັນ. ບໍ່ລ້ຽງແລ້ວໄດ້ກ້ວຍເຈົ້າ ຈະວ່າຮາກຖ້ວມໜ້າຖ້ວມຕາ ກ້ວຍແຕ່ນ້ອຍ ເຄີຍລ້ຽງໝົດແຫຼະ. ກ້ວຍດີກວ່າກ້ວຍນ້ອງ ກ້ວຍຈົນຮາກຖ້ວມໜ້າຖ້ວມຕາ. ສ້າງຕຳນານໄວ້ຫຼາຍ. ໜ້າດຽວກໍໄຟຈູດທ້ອງເຮົານີ້ຍັງເປັນຊອງສະບືຢູ່. ສະແດງວ່າບໍ່ແມ່ນລ້ຽງ ທາລຸນ. ກໍໄຟມາຈູດທ້ອງ. ມາເອົາຂານີ້ຕິ. ໂອ້ ຄຸນແມ່ມັນເຮັດໃຫ້ກໍໄດ້ມາ. ອ້າວ ນ້ຳຍ້ອຍໃສ່ສົ້ມເຕັມ. ໂອ້ຍ ລູກເອີຍ ມາລູກກິນ. ເສຍຕັ້ງແຕ່ບໍ່ໄດ້ມາຖາມ ເສຍຕັ້ງແຕ່ຕອນມື້ຊິອອກມາແທ້ໆນະ ເສຍແສນ ແລ້ວກໍ 130,000 ເພິ່ນຈະມາແທ້ຄ່າຕຳຫຼວດເຂົາຈະເຊັນ. ເສຍໄປແລ້ວເນາະ. 130,000 ກີບມານີ້. ບໍ່ລືມຖາມເງິນ ຂາເປັດເຂົາ. ອອກມາກັບ ມີແຕ່ຕັ້ງແຕ່ຜ່ອນໂທດໄປແລ້ວ. ເກືອບເທື່ອ ກໍຄືອັນຈົນເບິດຄະດີເນາະ ເຂົາຈັ່ງປ່ອຍນີ້ເນາະ ແມ່ນບໍ່? ເກືອບຕາຍຕອນເປັນຮ້ອຍນະ ວ່າຊັ້ນຊະ. ມັນເປັນໄດ້ຈັ່ງວ່າເປັນຮ້ອຍຕອນນັ້ນນະ ໄປເຮັດອີ່ຫຍັງ? ແມ່ນຕົ້ນພອນ. ແປວ່າເຮົາບໍ່ໄດ້ອອກກຳລັງກາຍເນາະ. ກິນແລ້ວກໍນອນ ອອກໄປແລ້ວກໍເຮັດວຽກ ຈັກຕອກລອກຄໍ ແລ້ວກໍແມ່ນວ່າເຮົາບໍ່ໄດ້ລຸກຍ່າງໄປໃສເດ້ ມີແຕ່ຍ່າງຫ້ອງອອກຫ້ອງຊື່ ໆ. ບາງຄົນຊັກຜ້າກໍມີ ເພື່ອນະ. ກໍຈ້າງເຂົາແດ່ ເຮົາມີເງິນກໍຈ້າງແດ່ ບໍ່ວ່າດອກວ່າຈຸກອີ່ຫຼີ. ເສຍ ຍາຍເງິງຝາກເງິນໄປໃຫ້ ແບບນີ້ກໍເລີຍຈ້າງຄົນຊັກຜ້າໃຫ້. ຍາມເຮົາບໍ່ມີກໍຊັກເອງ. ແຕ່ວ່າຍາມບໍ່ມີ ກິນກໍໄປຮັບຈ້າງ. ຮັບຈ້າງກໍມີ ນ້ອຍນັກເນາະ ມີແຕ່ຮັບຈ້າງເຮັດຢ່າງອື່ນ ຮັບຈ້າງ. ຈັກປີ? ຮັບຈ້າງເຮັດກິນ. ຈັກປີຢູ່ໃນຫັ້ນ? 7 ປີ 4 ເດືອນ. ເຂົາເອົາໄປນີ້ຈັກປີ? ເຂົາຈັດຄື ມັນຖືກຈາກ 2017 ແມ່ນບໍ່? ປີປາຍ. ບໍ່ເຮີ້ຍ ຈາກປະສົບການຈັ່ງຊີ້ ບາດນີ້ຊິເຄ້ນຕົວນີ້. ໄອ້ໃສ່ມັນ ຫຼາຍຄົນທີ່ແບບວ່າເຂົ້າໄປໃນຫັ້ນ ມັນຊິມີກະເທີຍແມ່ນບໍ່? ຢູ່ໃນຫັ້ນ. ຖາມມາຕົວນີ້. ເຮົາຮູ້ມີກະເທີຍ ແລ້ວເຂົາບອກວ່າ ແຍ່ງກັນບໍ່? ແຍ່ງກັບ ໂອ້ ຕີກັນໄດ ແຍ່ງກະເທີຍນະ. ແມ່ບໍ່ໄດ້ຄືຈະເຂົ້າໄປບໍ່ແມ່. ແມ່ຢາກໃຫ້ມີຜູ້ແຍ່ງເດີ. ບໍລິການໃຜ. ເພື່ອຫຼັງເທົ່ານັ້ນນະ. 150,000 ຕາມຄວາມເຮົາເຂົ້າໃຈກັນ ຊົ່ວຄາວ. ເຄີຍບໍ່? ອີແມ່ ບໍ່ເຄີຍ ບໍ່ເຄີຍ. ບໍ່ ຢາກແມ່ນີ້ເປັນດາວໄດ້ບໍ່ນະ? ອັນນີ້ແກຮູ້ມາ ອັນນີ້ ໄດ້ເປັນດາວຢູ່ບໍ່ສ່ຳນີ້ນະ? ຄັນແມ່ນສ່ຳນີ້ ດາວຄຸກ ປານໃດແລ້ວ. ພໍໄດ້ແກ້ຂັດໃຫ້ເຂົາເຈົ້າໄດ້ຢູ່ບໍ່ວະ? ກໍໄດ້ແລ້ວ ຄັນຄວາມຕ້ອງການຂອງເຈົ້າມີ. ບໍ່ໄດ້ເລືອກໃດ. ຄວາມຕ້ອງການເຂົານະ. ຄວາມຕ້ອງການຂອງເຈົ້າ ເຈົ້າມັກຜູ້ນີ້ ເຂົາມາຫຼິ້ນນຳເຈົ້າ ເຈົ້າກໍຫຼິ້ນໄດ້. ໂອ້ ບໍ່ແມ່ນເລືອກເທົ່າລູກໜຸ່ມ ແຕ່ວ່າໜ້າຕາເຈົ້າໂອເຄແດ່ໜ້ອຍໜຶ່ງ. ຄັນສ່ຳແມ່ເຂົ້າໄປນີ້ ຊິກ້າວ່າບໍ່ມີຜູ້ແຍ່ງບໍ່? ມັນກໍບໍ່ມີ. ຄັນຈະມີຜູ້ແຍ່ງນະແມ່ ຢາກໄປ. ຢາກໄປພີ່ນ້ອງເອີຍ. ຍາຍ ເຈົ້າຊິຕາຍຢູ່ຄຸກເດີຍາຍ. ຕາຍກໍໄດ້ ຕາຍມີຄວາມສຸກ. ຍອມຕາຍມີແຮງບໍ່? ຖ້າວ່າບໍ່ມີຜູ້ແຍ່ງແມ່ກໍບໍ່ຄິດປານໃດ ແລ້ວກໍມີຜູ້ແຍ່ງກໍຢາກໄປແຍ່ງໃຫ້ເຂົາແຍ່ງ. ຍອມຕາຍເນາະແມ່. ຕາຍ ຕາຍ ຕາຍມີຄວາມສຸກ. ເລື່ອງຂວບສອງຂວບສາມກໍມີ. ຢູ່ສະບາຍ ບໍ່ກົດດັນ. ຫ້ອງກັບຜູ້ຍິງນັ້ນຕິດກັນບໍ່? ໄປໆມາໆ ເຂົາຫ້ອງບໍ່ຢາກອອກມາແມ່ນບໍ່ ກະເທີຍນະ? ເຂົ້າກໍໄດ້ ອອກກໍໄດ້ ເທົ່ານັ້ນ ຢູ່ໃນກໍໄດ້ເທົ່ານັ້ນ. ແຕ່ວ່າເຂົາບໍ່ໄດ້ກົດດັນເຮົາເດ້. ເຮົາເປັນຜູ້ຊາຍກົດດັນເດ້. ແມ່ນ. ຢ່າອອກໂລກພາຍນອກ. ເຮົານະຢູ່ໂລກພາຍນອກ ພາຍນອກພາຍໃນມັນກໍອັນດຽວກັນເນາະ. ແມ່ນບໍ່? ຈຳພະນັ້ນເຂົາຢູ່ໃນເຂົາມີຄວາມສຸກກວຍເນາະ. ເຂົາໄປຢູ່ໂລກກວ້າງ ແຕ່ຈິດໃຈເຂົາມັນບໍ່ໄດ້ກົດດັນຫຍັງມາກມາຍ. ແມ່ນເນາະ. ເຂົາໄປຫາມັນຄິດງ່າຍກວ່າຢູ່ເນາະ ຢູ່ນອກເສຍເງິນໄດ໋. ແນ່ນອນ. ເຂົາ ຢູ່ຫັ້ນ ຊີວິດຂອງເຂົານະ ຢູ່ຫັ້ນຜູ້ຊາຍລ້ຽງເຂົາໄດ້ ໄດ້ເງິນອີກເນາະ. ແບບໄປຢູ່ນະຫັ້ນລະເຂົາເດັ່ນຫັ້ນນະ ເອີ. ເຂົາມີສິດເລືອກ. ອອກມານອກຂ້ອຍບໍ່ມີສິດເລືອກ ສະຫຼຸບວ່າຊີວິດກະເທີຍເຂົ້າໄປໃນຄຸກນີ້ດີທີ່ສຸດເນາະ. ແມ່ນ. ໄປຊະຍາຍ. ແມ່ນ. ເຂົ້າໄປສອງສາມມື້ເຂົ້າມາອີກແລ້ວ. ຍ້ອນຫຍັງ? ຍ້ອນຢູ່ນອກມັນເສຍເງິນແຫຼະ ຢູ່ໃນມັນບໍ່ໄດ້ເສຍ ມັນມີຜູ້ຫຶງຫວງມັນ ເອີ ນັ້ນແຫຼະ. ຢູ່ໃນຄຸກ ຄວາມຄິດຂອງມັນ. ເກີດຢູ່ໃນຫັ້ນກໍມີເນາະ ກະເທີຍກໍໄດ້. ມີ ຕີກັນຕະພຶດຕະພື ຖືວ່າຫຼາຍ ຍາດກັນນະ. ຍາດກັນພີ່ນ້ອງເອີຍ. ຈັກໜ່ອຍ ແຍ່ງກະເທີຍ ໄປຫາຜູ້ນັ້ນ ໝໍນີ້ຮູ້ ໄປຫາໝໍນັ້ນ ຫາເມຍມັນເຖື່ອຕີກັນເອງ. ຍາຍ ເຮົາເຫັນເລີຍ. ເຈົ້າກໍໄປແບກໃສ່ຈັກກະສອບ ຄັນເຈົ້າລອດເຈົ້າລວຍ ຄັນບໍ່ລອດເຈົ້າກໍມີຄວາມສຸກຢູ່ຄຸກໄປ. ມີສອງຢ່າງ ມີແຕ່ໄດ້ກັບໄດ້. ມີແຕ່ໄດ້ກັບໄດ້ ບໍ່ມີເສຍ. ສາວເອື້ອຍຕູດເຂົ້າໄປອີກ ລະດັບເທີໄດ້ຊິມີຄົນແຍ່ງກັນບໍ່? ໄປຮອດກະສອບເພື່ອ ລຸງ ລຸງ ນີ້ທາງຫຼັງນີ້ເດ້ ຊິມີຜູ້ແຍ່ງກັນບໍ່? ຊ່ຳນີ້ເດ້ ມີຜູ້ແຍ່ງບໍ່ຊ່ຳນີ້? ໂອ້ໂຕ ຊ່ຳນີ້ຢູ່ສະບາຍເລີຍ. ວ້າ ໄປດຽວນີ້ເອື້ອຍ ຢາກໄດ້ຫຍັງກໍໄດ້ ຕ້ອງໃຊ້. ຜົວເຕະເຂົ້ານ້ຳບໍ່ ຕອບ ໄດ້ ໜູ ຫຼືວ່າໜູຄັນໃຊ້ເຂົາເດ. ເຈົ້າເປັນນາງງາມຢູ່ໃນຫັ້ນເລີຍ ເດັ່ນຢູ່ໃນຄຸກເລີຍ. ອ່ະ ເອື້ອຍ ເຮົາຊິເວົ້າ ມື້ເຮົາໄປຮັບໄອ້ຄຽມນັ້ນ ຜູ້ໜຶ່ງອອກມານະ ຫຼໍ່ ອຸ້ຍ ຂາວ ບອກກັນນະ ໂຈ້ ແຕ່ຊຸດຂາວເຄິ່ງ. ເວົ້າກັບຍາຍຄູນວ່າ ຄັນຊ່ຳນີ້ກໍເປັນຕາຢາກເອົາຂຶ້ນລົດເມືອນຳ ບັດແລ້ວເຫັນຜູ້ໜຶ່ງອອກມາຕາກະຈົກເຫິງແບບນີ້ ສົ່ງເຂົ້າຄຸກຄືນ. ກໍລະວ່າກັນຫົວກັນຈັ່ງວ່າໄດ້ ຕອນນັ້ນສັກລາຍຕິ ບັກລາຍ ເອີ ບັກໂຈ້ນີ້ ໃນບ້ານມ່ວງນີ້ ບໍ່ ຄົນບ້ານມ່ວງບໍ່? ໂຈ້ລູກຢູ່ໃນນັ້ນເດ້ ໂອ້ຍ ໂຈ້ເດັກນ້ອຍກີ້ ຊັ້ນເນາະ ຊັ້ນແຮເປັນບໍ່ໄດ້ ຊັ້ນແຮ ເປັນຢູ່ຊັ້ນແຮ ບໍ່ທົນ ນັ່ງບໍ່ທົນ ບໍ່ມັກເນາະ ເວົ້າງ່າຍໆ ງານບໍ່ມັກ ມັນມີສາຂາກໍຢາກສະເໜີວ່າມີພວກອອກບໍ່ຂາຍເຂົ້າຢູ່ຝັ່ງໄທນີ້ ເອີ ເຮົາມີຈຳນວນຫຼາຍໃຫ້ 400-500 ໜ່ວຍກໍໄດ້ ມັກນ້ອຍມັກໃຫຍ່ ແບບວ່າຮ້ານອາຫານເຂົາຈະຊື້ນ້ອຍໆ ແມ່ນບໍ່? ແມ່ນ. ສັ່ງໃຫ້ໄດ້ຈັກຮ້ອຍໜ່ວຍ. ອັນນີ້ຄື 300 ບໍ່? ອັນນີ້ຄືການວາງແຜນ ທຸລະກິດ. ທຸລະກິດ. ເອີ ເຮົາວ່າຖ້າມັນມີ ເອີ ເພາະວ່າເຮົາ ສັ່ງໄດ້ໄດ້ນີ້ແຫຼະເນາະ. ເອີ ແຕ່ເຮົາສາຂາອອກບໍ່ໄດ້. ຄັນເຮົາຮູ້ຈັກແປວ່າ ຄັນເຮົາຮູ້ຈັກຫຼາຍຄົນ ສາຂາມັນຕ້ອງມີ. ເພາະວ່າເຮົາຊິມາຂາຍຢູ່ໃນບ້ານມັນກໍບໍ່ໄດ້ຂາຍດອກ. ບໍ່ໄດ້ຂາຍດອກບ້ານເຮົາ. ແຕ່ເຮົາສົ່ງເລີຍ ຍົກຊຸດເລີຍ ຈຳນວນເທົ່ານັ້ນເທົ່ານີ້. ກໍດີຄືກັນແຫຼະເນາະ ຄັນວ່າເພິ່ນນະມີຜູ້ເອົາຫັ້ນນະເນາະ. ຂາຍໃນບ້ານ ໃຜຊື້ແລ້ວ ໂອ້ຍ ຊື້ແລ້ວໄປແລ້ວເລີຍໃນບ້ານ. ໂອ້ຍ ຢ່າວ່າລະ ຂາດກໍຫຍິບເອົາ ເອົາມາຕາບ ເອົາແຫຍ່ງຕາບມັນກໍຖືກ. ເອີ ຄັນຕີນມັນຍັງດີ. ບໍ່ແມ່ນເວົ້າໄດ້ ວັນອາທິດນະ ເຫັນເວທອນຄົນໄປຂາຍໃນຕະຫຼາດອັນນີ້ ຊະນຸມານ ກໍໄດ້ຂາຍໄດ້ຕິບເຂົ້າ. ອໍ ຕິດຕໍ່ຮ້ານໃຫຍ່ນະ ໃຫ້ສົ່ງ. ເທື່ອລະ 500 ໜ່ວຍເນາະ. ເອີ 500 ແລ້ວແຕ່ເຈົ້ານະ. 300 ຫຼືວ່າເດືອນໜຶ່ງເຈົ້າຢາກໄດ້ບໍ່ 600 ໜ່ວຍບໍ່ ຫຼືວ່າທິດໜຶ່ງສອງທິດນີ້ 300 ໜ່ວຍ 400 ໜ່ວຍກໍໄດ້. ແຕ່ວ່າໜຶ່ງມັນຈະເປັນບາງຊ່ວງ ຊ່ວງທີ່ເຂົາບໍ່ແລ່ນຄືຍາມຝົນ ວ່າໜຶ່ງມັນຊິເກີດໂມກ ມັນບໍ່ແລ່ນ ເວລາເຮົາເຂົ້າມັນບໍ່ແຫ້ງ ລາຄາຈະຕົກ ຂາຍບໍ່ດີ. ມັນມີແບບວ່າ ຢູ່ໃນຫັ້ນມັນມີແບບກິດຈະກຳແບບຄືອັນທາງໄທບໍ່ ແບບມີນັກຮ້ອງຮ້ອງເພງໃຫ້ຟັງ? ມີຄືກັນ ວັນທິດວັນເສົາ ໃຜຕ້ອງການຢາກຮ້ອງເພງ ໄປຮ້ອງຢູ່ສະໂມສອນ ໄປຫາຄວາມເບີກບານມ່ວນຊື່ນ ຄີບອດ ຍອງ ເອີ ຂໍຟັງເພງໄດ້ເບິດ. ເອີ ນີ້ ຟັງຫຼາຍກໍຫຼາກຫຼາຍ ມີແບບນີ້ ບັນຍາຍທຳນີ້ມີ ອາດຈະມີບັນຍາຍທຳນຳເນາະ. ມີແຕ່ ຄັນມີບັນຍາຍທຳກໍຄືມີໃຜຢາກຟັງດອກເຮົາວ່າ. ພໍມີສ່ຳນີ້ກໍຈະອຸດຫູບໍ່ຖືກບໍ່ຈັກ ທຳກໍບໍ່ເຖິງດອກ. ມີຄົນໄປຢາກເມຍທຳໃຫ້ຟັງດອກ. ມື້ຊິໄດ້ອອກມານີ້ນອນບໍ່ຫຼັບເລີຍເນາະລຸງ? ກະຄິດຢູ່ ກະຫຼັບເດິກ ເດິກຈຶ່ງຫຼັບ. ເອີ ຕື່ນປະມານທ່ຽງຄືນ. ເອົາ ຕື່ນເຕັ້ນເນາະ. ມື້ຫຍັງດອກ ມື້ນອນບໍ່ຫຼັບ ອາກາດມັນຮ້ອນ ນອນແລ້ວມັນເຫື່ອອອກເດ້. ແລ້ວດຽວກໍອາບນ້ຳເລີຍ ນອນບໍ່ນອນນະ ຊິອອກມາຊັ້ນ. ລົມມັນກໍບໍ່ພຽງພໍເນາະ ຄວາມຮ້ອນ ມັນແອອັດ. ຫ້ອງໜຶ່ງນອນ 40 ຄົນບໍ່? ເມື່ອວ່າໜ້າຕ່າງເນາະ ໜ້າຕ່າງມັນກໍຢູ່ເທິງພຸ້ນ ເປັນກົງເຫຼັກ. ປະມານ ນອນ ບໍ່ແມ່ນຕຽງໃຜຕຽງມັນບໍ່? ກະໂລ ກະໂລ ນອນຕາມກະໂລເລີຍບໍ່? ຫ້ອງໜຶ່ງຈັກຄົນ? ຫ້ອງໜຶ່ງປະມານ 10 ປາຍ ຄວາມຈຸໄດ້ ເລີຍວ່າຕຽງໃຜຕຽງມັນ. ໃສ່ຊຸດທຳມະດາຫຼືໃສ່ຊຸດຄຸກເຄີຍ? ເຂົາກໍນອນຮຽງກັນຫັ້ນແຫຼະ ຢູ່ໃນນະ. ແມ່ບໍ່ຢາກພາຍນະບໍ່? ລອບເດິກ ລອບມິດໄນເກີດ ລອບ ແນວມັນແຫຼະ ມິດໄນມິດນີ້ກໍມີ. ໂອ້ຍ ບໍ່ພໍລະ ຫົວໜ້າ 15 ນາທີລະໄດ໋ ມາມິດໄນຢູ່ນີ້ບໍ່? ອອກມາພ້ອມກັນຈັກຄົນ ອອກມາມື້ນີ້ 118 ຄົນ. ປ້າ ທີ່ມັນອອກໜ້ອຍ ນັ້ນນະ. ອອກມາມື້ດຽວກັນ ຄົນສະປອດແຟນມາເລີຍເນາະ. ທົ່ວ ທົ່ວປະເທດແລ້ວເນາະ. ທົ່ວແຂວງ ແຂວງໃຕ້ ແຂວງເໜືອ ພາກກາງ ສະຫວັນ ປາກເຊ ມີເບິດ. ມີຄຳສອງຄຳໄຊກໍມີ. ໂອ້ ແຕ່ລາວມີແຕ່ສະເພາະແຂວງສະຫວັນ. ທົ່ວປະເທດ ທົ່ວປະເທດລາວ. ເລື່ອງການປະຕິບັດໂທດເຈົ້າເຖິງສອງສ່ວນສາມທົ່ວໄດ້ ແຂວງໃດກໍໄດ້. ບໍ່ໄດ້ແຕ່ຄະດີທົ່ວໄປ ຄືຂ້າຄົນ ຈຳປາ ຂ້າຄົນ ຜ່ອນເອົາຢູ່ຄຸກ 15 ປີກໍຢູ່ ນີ້ເດ້ ຜ່ອນໄດ້ສາມເທື່ອໄລ່ເອົາ. ລຳມອດນີ້ມັນຮອດໃສ ຮອດລະບໍ່ແຂ່ງຂັນ ກໍບໍ່ທັນຕັດສິນເນາະ. ນີ້ແຫຼະ 2 ປີ ຫຼື 15 2 ປີ 15 ປີ. ເຂົາຕັດສິນນຳຢູ່ນັ້ນຈັກປີບໍ່? ເຈົ້າ 10 ປີ. ທີ່ວ່າຊິອຸທອນໃໝ່ບໍ່ ອຸທອນຊິ ແຕ່ມັນເພີ່ມ ອຸທອນມັນໄດ້ເພີ່ມ 13 ໄດ້ມັນເຫັນນະ. ເຂົາຖາມອຸທອນບໍ່ ບໍ່ອຸທອນດອກ ເພາະວ່າອຸທອນບໍ່ໄດ້ ມັນຊິເພີ່ມໄດ້ 3 ປີ. ອຸທອນບໍ່ໄດ້ ເອົາເວລາ 29 ມື້ 27 28 ມື້ ເຈົ້າຊິໄຫວ ຫາເງິນມາໃຊ້ເຈົ້າ ເສຍເວລາເປັນປີອຸທອນ. ບາດແຕກສວດໆ ແຕ່ຕອນນີ້ກໍຮູ້ສຶກວ່າແຂງແຮງດີຢູ່ວ່າ ທຳມະດາ. ບາງຊິມາກໍໜິວອອກເດ້ ກໍແຂງແຮງເລີຍເນາະ. ເຫັນແຕ່ໄປໄດ້ ເຮັດແມ່ໃຫຍ່ ຈັ່ງໄດ້ໂທມາ ແມ່ໃຫຍ່ໄປເຮັດໄດ້ ຈັ່ງວ່າໄດ້ໂທມາ. ມັນເທື່ອມັນກໍ ຮະ ແຕ່ກ່ອນເພິ່ນໂທມາ ໂອ້ຍ ຫຼາຍປີແລ້ວ ຫຼາຍປີແລ້ວເພິ່ນໂທມາ 2-3 ປີຄືຫຼັງພຸ້ນ. ຖ້າວ່າເພິ່ນຢູ່ທີ່ຄັກກໍໄປ ແມ່ກໍໂທລະສັບມາ ແມ່ໃຫຍ່ ບ້ານເພິ່ນແມ່ໃຫຍ່ເງິນກໍມັນດ່າ ສຸດຍັງເງິນດ່າສຸດໄດ້ວະ ເຂົາລັກເຂົ້າ ເພິ່ນເອົາໄປແລ້ວບໍ່ທັນເຖິງ ເຂົາກໍລັກເຂົ້າເພິ່ນໄປ. ອ້າວເນາະ ເຂົາຫິວເຂົາກໍລັກແລ້ວເຮີ້ຍ. ເອົາເລື່ອງລັກກັນນີ້ມັນຢູ່ແລ້ວເນາະ. ມັນມີຄົບໄປເລີຍ ມີວາງເພີ່ມ ບໍ່ຢ່າແລ້ວນີ້ ມີວາງເພີ່ມພ້ອມ. ເອົາເຮືອນເຜົາຊານເຂົາເດ້ຊະ ປຸ້ນຈີ້ ສີ່ ມີວາງເພີງ ຄະດີ. ເອົ້າ ຄົນກໍວາງເພີງມາແຕ່ວ່າ ເອົາບ້ານເອົາເຮືອນເຂົາຈັດໄດ້. ແມ່ນ. ບາງຄົນໄປປຸ້ນ. ແມ່ນ. ບາງຄົນກໍຄະດີຂົ່ມຂືນ. ແມ່ນ. ມັນກໍຫຼາຍມີໝົດເນາະ. ແຕ່ວ່າປຸ້ນຈີ້ ສີ່ ມີວາງເພີງ ຄະດີນະມັນມີຄົບເບິດ. ເອົາໄປ ບໍ່ໄປຢູ່ຈັ່ງຊັ້ນ ກໍວ່າບໍ່ເປັນແລ້ວຊິ ຄະດີເສບນີ້ບໍ່ໄດ້ຮອດ ບ້ານເຮົາຢ່າເວົ້າບໍ່ເປັນ ແລ້ວບໍ່ຈັກລະບຽບລະບົບ ເຈົ້າກໍແມ່ນຢູ່ບ້ານເຮົາຫວາ ມາຢູ່ເພິ່ນກໍເວົ້າ ເຂົາເວົ້ານີ້ ເຂົາເວົ້າ ອີແມ່ຖືກຂໍ້ຫາຫຍັງ? ເຂົາວ່າຢູ່ບ້ານເຮົາແຫຼະ ຂົ່ມຂືນບໍ່ເຈົ້າ? ຂົ່ມຂືນ. ຂົ່ມຂືນນີ້ເຖິງແນ່ໄດ້ ຂົ່ມຂືນນະ. ໂດຍ ເຖິງເນາະ. ໂອ້ຍ ເຖິງໄດ້ຂົ່ມຂືນນີ້ ເຖິງກະຢ່າແມ່ເອີຍ ເປັນ 10 ປີບໍ່ໄດ້ຂົ່ມຂືນນະ. ເຖິງກະຢ່າແມ່ ຜູ້ຊາຍຫຼາຍແມ່ເອີຍ. 5 ປີ ຄັນອັນນັ້ນເດ້ ສົມມຸດວ່າຄັນມາຈັບໃຈຕົງກັນເດ້ ບໍ່ມີຕັດສິນເລີຍ. ອັນນີ້ໄດ້ ແຕ່ວ່າຈັບໄປສົ່ງໜ້າກັນ ຕ່າງຄົນຕ່າງພໍໃຈ. ພໍໃຈກັນເດ້ ບໍ່ໄດ້ຂົ່ມຂືນ ບໍ່ເປັນຫຍັງເນາະໂຕນີ້. ໄປລະພີ່ນ້ອງ ລາລະພີ່ນ້ອງ ພົບກັນໃໝ່ຄລິບໜ້າ. ຝາກກົດໄລ ກົດແຊ ກົດຕິດຕາມຊ່ອງແມ່ນ້ອງເດືອນແດ່ເດີ. ສຳພາດກຳລັງເຂັ້ມຂຸ້ນພີ່ນ້ອງເອີຍ. ພົບກັນໃໝ່ຄລິບໜ້າພີ່ນ້ອງຈ້າ. ໄປທ່ຽວຊາຍແດນ.